ກຸ້ງ ກ້ອຍປາ ກິນເຂົ້າກາງຄືນພີ່ນ້ອງເອີຍເນາະ. ມາ ມາພີ່ນ້ອງ ກິນນຳກັນ. ບໍ່ຮູ້ນະ. ກິນເຂົ້າແລງ ກິນ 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 ກິນເດີພີ່ນ້ອງເອີຍ. ມາເດີພີ່ນ້ອງ ມາກິນເຂົ້ານຳກັນ ກິນກ້ອຍກຸ້ງ ກ້ອຍປາ. ຜູ້ສາວໃນເຂດຊົນນະບົດກິນປາດິບໄດ້ເນາະ. ມາເດີ ມາເດີ ກິນອີ່ມແລ້ວຈັ່ງຊວນເນາະ. ອີ່ມແລ້ວ ອີ່ມແລ້ວ ອີ່ມແລ້ວ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າຊ່ອງນ້ອງໄມ້ພາມາຟອງເນາະ. ເອົາ ມື້ນີ້ເຮົາຊິພາພໍ່ແມ່ພີ່ນ້ອງໄດ້ມາຮັບຊົມເນາະ. ມື້ນີ້ກໍຊິພາມາກິນເຂົ້າປ່າເນາະ ພໍ່ແມ່ພີ່ນ້ອງ ກັບ ມາກໍຍັງອ່ອນຄຸຢູ່ນະ. ມີພີ່ນ້ອງກຳລັງລຽກປາເນາະ ຊິມາກິນເຂົ້າປ່າເນາະ ພໍ່ແມ່ພີ່ນ້ອງ. ເບິ່ງສາວໆກຳລັງລຽກປາ. ອັນນີ້ເລີຍ ພີ່ນ້ອງ ນີ້ແຫຼະ ໜ້າຄ້າຍຄຸ້ນໆບໍ່ ບຸນຕາ ນາງຫຼອກເດ້ ນີ້ແຫຼະເນາະ ຫຼືວ່າ ຕະໄມ້ອັນໃດ ຕະລັງ ຫຼືວ່າແຖວດອຍ ໄປວິນປໍ ໄປວິນປໍ ແຖວກີ ສຸກີເລີຍປະ ມັງໄງ ໂຕະປະ ມັງ ກີເດີນປະ ໂຕະເນາະ ດູ ຄິດວ່າໃຜກໍ ຢ່າລືມກົດລະ. ເຈົ້າຕີລະ ດີເລີຍວິວ ຂຶ້ນເຟສ ບໍ່ຄິດເປີດ ບໍ່ແກ້ຖັງ. ອ້າຍບໍ່ມັກບໍ່ນ້ອງຕົວແມ່ ອ້າຍ ອ້າຍມັກບໍ່ ມັກ ມັກ ມັກ. ເຮົາພີ່ນ້ອງລ້າງປາລຽບຮ້ອຍເນາະ ເຮົາກໍຊິພາກັນກິນເຂົ້າຢູ່ບ່ອນນີ້ແຫຼະພີ່ນ້ອງ. ກິນເຂົ້າກ່ອນກໍຊິພາກັນກັບບ້ານເນາະ ພໍ່ແມ່ພີ່ນ້ອງເອີຍ. ໃສ່ນັ້ນເລີຍຕິ ຄົນໃສ່ຈານນີ້ເລີຍ ແຈ່ວໄປຍັງ ໄດ້ນະ ຄົນໃສ່ປາໃສ່ຫັ້ນເບິດເລີຍ ໃສ່ເບິດເລີຍ. ເຜັດໜ້ອຍອີ່ຫຼີເນາະ ນີ້ໃສ່ຕົວນີ້ ໃສ່ກັນເລີຍ ຫຼາຍເລີຍ ຫຼາຍເລີຍ ໃສ່ເລີຍນີ້ ຈັບໆ ໃສ່ຄົນໃສ່ເລີຍ ກິນ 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 ລ້າງກ່ອນ ລ້າງກ່ອນ ນີ້ ນີ້ ນ້ຳ ນີ້ ນີ້ ນ້ຳ ນີ້ ນີ້ ນ້ຳກໍຫຼາຍຢູ່. ໃສ່ໝວງເດີງແມດໝວງ ນ້ຳບັດ ອ້າຍຫັ້ນແຫຼະເຈົ້ານີ້ ໂອ້ຍ ມາໃສ່ ເລີຕະໄມ ອອກມາຈາກເຮົາຊິຢາຄືເຊົາໆເລີຍ ເລີຕະໄມເຂົາ ໄປເຮັດຫຍັງເນາະ ເລີຕະໄມ ເຈົ້າ ແອບໄຖນາ ໄປເລີຍບໍ່ຮອດນາທີ ເນາະ ແອບໄຖນາ ໃສ່ນັ້ນຕິ ໃສ່ທີ່ຫົວນັ້ນເລີຍ ລົງ ກ້ອຍໃສ່ນັ້ນລົງ ໃຫ້ຜູ້ສາວກ່ອນ ບໍ່ນີ້ ບໍ່ ເອົາປາເລີຍ ໃສ່ມັນເລີຍ ຕົວໜຶ່ງຂ້ອຍບໍ່ມຶນ ຂັບລົດ ໃສ່ລົດ ໃສ່ລົດ ມີຕົວນ້ອຍ ເອົາຕົວນ້ອຍເລີຍ ເອົາຕົວໃຫຍ່ ຂ້ອຍບໍ່ ເລະ ເລະ ຕະກີ້ນີ້ເດີ ເດີ ຕະກີ້ ເດີ ບ່ວງລະເດີ ເດີ ເອີ ຕຸງເກະ ຕຸງ ບ່ວງຄົນໆລົດ ເປຍລະເດີ ເປຍລະເກະ ໄດ້ແມ່ແອມກວ່າໄດ້ ເປຍລະເກະເດ້ ເຮັດບໍ່ເປັນ ເຮັດຫຍັງເປັນນະ ພີ່ນ້ອງເນາະ ຕອນນີ້ຕິດແລ້ວບໍ່ນີ້ ສາວກຳລັງຈະ ຊິພໍ່ເຮັດໃຫ້ບໍ່ ກຳລັງຈະກ້ອຍພີ່ນ້ອງ ກ້ອຍປາ ໜ້າຕາ ປາກຕຶກວິດແຕ່ ອາຫານລັກໆ ອາຫານຂ້ອຍເດີ ບໍ່ຫ້າມ ອັນນີ້ກໍກິນບໍ່ ແຮງແຊບເລີຍ ບໍ່ເຄີຍເດ້ ອາຈານນີ້ມັກ ທອງກໍກິນຕົວນີ້ແຫຼະ ພີ່ນ້ອງເອີຍ ອາດຕະມາເຢັນໃຫ້ກູທະ ເອີຍ ມັນໄດ້ມາຈົກໄວ້ ກິນກ່ອນບັດນີ້ພີ່ນ້ອງ ຕະກີ້ອັນກະປຣັງກະລະ ກ້ອຍປາຊິວພີ່ນ້ອງເອີຍເນາະ ມາກິນນຳກັນເດີ ແຊບໆນຳກັນພີ່ນ້ອງ ແຈ້ງຢູ່ນີ້ ອໍ ນີ້ ໂອ້ຍ ເກົ້າຄົນພີ່ນ້ອງເອີຍເນາະ ດັງນີ້ ອໍ ຜູ້ຍິງສີ່ ຜູ້ຊາຍຫ້າຄົນເນາະ ແຈ້ງເຂົາເນາະ ດຽວໄຟແຈ້ງເຂົາ ຍັງໄລຟ໌ສົດ ບໍ່ ບໍ່ ບໍ່ໃສ່ ບໍ່ ໃສ່ ບໍ່ ບໍ່ ຕາມມັນບໍ່ໄດ້ ຕາມເລີຍ ໃສ່ ໃສ່ ກຳລັງໄປຫາຈ່າຍ ໃສ່ມາເກັບເລີຍ ນີ້ພີ່ນ້ອງ ສາວໆກຳລັງແຕ່ງກິນພີ່ນ້ອງ ຄົວກິນ ແຕ່ງກິນ ຄົວກິນ ກິນເຂົ້າປາມື້ນີ້ ກິນກາງຄືນພີ່ນ້ອງ ກິນກັບສາວໆ ຊິຕົດຊິບໍ່ ກ້ອຍຊ່ຳນັ້ນພໍບໍ່ ຫ້າມຕົດຊິເດີ ຫຼືບໍ່ກ້ອຍຢູ່ໃນ ກ້ອຍນີ້ຫາຄຸຍມາຈັນ ຄັນວ່າກິນບໍ່ໝົດລະຄຸຍ ກ້ອຍກຸ້ງ ກ້ອຍກຸ້ງ ກ້ອຍປານ້ອຍ ຕຳທົ່ງໄຮ່ທົ່ງນາ ປາຊິວບີ ສອງຈານນີ້ ເອົາສອງຈານນີ້ ຕະບາດລະງານ ຕະບາດລະງານ ກ້ອຍບາດລະງານ ຕຽວເບບີອັນກະຫາຍລະ ຈານນີ້ໃຫ້ນ້ອງດາ ອັນກ້ອຍ ອັນນີ້ສາທຸ ໄດ້ໄປທີ່ຫ້ອຍເດີ ດີ ນີ້ມັນຊິແຊບ ສະແດງວ່າຈານນີ້ ຈານສາທຸເບິດກະສະແດງວ່າສາທຸເຮັດແຊບເລີຍ ພໍດີແຫຼະ ມາ ນີ້ໄດ້ປະ ຕັ້ງໄວ້ ຕັ້ງໄວ້ ບໍ່ເໝາະກັບໃຜ ປ້າ ເອົາຕູ້ມາເຕັ້ນຄັກເລີຍນີ້ ເອົາຂີ້ເກົ່າມາ ເປີດຕູ້ຄັກເລີຍ ສຸດຍອດ ນີ້ໆ ຕູ້ໃຫຍ່ລະເຈາະ ເອີຍ ງ່າຍເມື່ອກີ້ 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 ດາ ດາ ງ່າຍ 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 ງ່າຍເລີຍ ໄປ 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 ໄປເຮືອນ ໄປເຮືອນ ບ້ານເຮົາກໍຄືບ້ານເຮົານີ້ແຫຼະ ຊິໃຫ້ມັນຄືບ້ານເພິ່ນກໍບໍ່ຄືດອກພີ່ນ້ອງເອີຍ ສາວງາມໆມາຝາກມາຕ້ອນ ໃນຕິກຕັອກພີ່ນ້ອງ ງາມ ດຸເລີຍເນາະ ພາສາບ້ານ ກິນຕຳຫຼັງ ລາວກິນຕຳຫຼັງກໍໄດ້ ກິນບໍ່ລາຄາບໍ່ ກິນ ລາຄາເພິ່ນເປັບຊີກິນແຊບ ກິນເນາະ ແຊບ ແຕ່ ມັນເມົາໄວ ມື້ນີ້ເນາະ ເປັບຊີເພິ່ນເຫຼົ້າເນາະ ກິນບໍ່ ມັນເມົາໄວເດ້ ກໍເມົາໄວເດ້ ເຫັນບໍ່ ໄປກິນ ເຫຼົ້າ ເຄີຍກິນຢູ່ ເຫຼົ້າມັນເມົາໄວ ກູດຣຽບເດີ ລອງເດີ ຣຽບດ້ວຍ ມາຫ້ອຍອັນກີ້ຍາວ ມາຫ້ອຍໂບຍາວ ໜ້າຕອນໂບນກໍຕະເບິ່ງໜ້ອຍກະຈາວ ນັບໜຶ່ງ ສອງ ສາມ ນີ້ເດີ ໂອ້ຍ ໜຶ່ງ ສອງ ສາມ ມາກິນກ້ອຍກຸ້ງນຳກັນເດີພີ່ນ້ອງ ກິນຢູ່ໃສ? ກິນຢູ່ໜອງ ກິນຢູ່ປ່າຢູ່ດົງເນາະ ນີ້ກໍຜູ້ສາວງາມໆ ຄອຍກຸ້ງເພິ່ນວ່າຊິ ສາວບ້ານ ທາງນີ້ ໄປຕະຫຼາດລະເວີຍ ທາງພຸ້ນກໍມີ ທາງພຸ້ນກໍມີ ມີແຕ່ຜູ້ສາວພີ່ນ້ອງ. ມາເດີ ມາກິນນຳກັນພີ່ນ້ອງເອີຍເນາະ. ແມ່ ມາເດີ ມາເດີ ອະລ່ອຍມາກເລີຍ. ກິນຢູ່ປ່າຢູ່ດົງເດີພີ່ນ້ອງ ແຊບຫຼາຍ ກິນກັບຜູ້ບ່າວເນາະ ເອີຍ ກິນກັບຜູ້ສາວ. ຕອນນີ້ພີ່ນ້ອງກະຊິພາກັນກັບແລ້ວ ພໍ່ແມ່ພີ່ນ້ອງກະ ຜູ້ໃດທີ່ມາຮັບຊົມກະຢ່າລືມກົດໄລໃຫ້ພໍ່ແມ່ພີ່ນ້ອງ ຖ້າຢາກເບິ່ງຄລິບໃໝ່ກະກົດໄລໃຫ້ບ່າວທອງໃໝ່ເນາະ ຊິພາເຮັດຄລິບໃໝ່ໆໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເນາະ. ຂໍຂອບໃຈພໍ່ແມ່ພີ່ນ້ອງ.